ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ນະຕອນນີ້ເຮົາຢູ່ປ່າກັນທຸກຄົນ. ເຮົາມາເຮັດຫຍັງຮູ້ບໍ່? ເຮົາມາຢາມກັບດັກເນາະ, ກັບດັກໝູປ່າ. ຄືນີ້ອາວເຂົາເນາະ ຢູ່ທາງຫຼັງນີ້ເນາະ, ເຂົາວາງໄວ້ດົນແລ້ວເນາະ. ແລ້ວກໍປະມານ 2-3 ວັນກ່ອນເນາະ ເຄີຍຖືກອັນໝູປ່າຕົວໜຶ່ງນະທຸກຄົນ. ແລ້ວວັນນີ້ເປັນວັນທີ 3 ທີ່ເຮົາບໍ່ໄດ້ມາເບິ່ງເນາະ, ເຮົາຊິມາເບິ່ງກັນ. ນີ້ທາງຫຼັງນີ້ກໍຈະເປັນງົວຂອງອາວນີ້ເນາະ. ບັນຍາກາດຕອນເຊົ້າໆ ບໍ່ເຊົ້າແຫຼະ ປະມານ 8 ໂມງ 8 ໂມງກວ່າ ແຕ່ວ່າຮູ້ສຶກວ່າແສງແດດມັນອອກແລ້ວເນາະທຸກຄົນ. ໂອເຄ ລຸ້ນໄປນຳກັນທຸກຄົນ. ຄລິບນີ້ເຮົາຊິບໍ່ມີໄຮໄລຂອງມັນເນາະ, ເຮົາຊິລຸ້ນໄປນຳກັນວ່າມັນມີໝູປ່າ ຫຼືວ່າມີແມ່ນຫຍັງຖືກບໍ່ທຸກຄົນ. ເພາະວ່າເຮົາມາຢາມກັບດັກໝູປ່າ, ບໍ່ແມ່ນແຕ່ໝູປ່າແຫຼະ, ມັນຈະມີສັດໃດທີ່ຈະຜ່ານຂົງເຂດທີ່ເຮົາວາງກັບດັກໄວ້ນະ ມັນກໍຈະຖືກໝົດເນາະ. ລຸ້ນໄປນຳກັນໄປເລີຍ. ບັນຍາກາດຖືວ່າໄດ້ເລີຍທຸກຄົນ, ງຽບສະຫງົບ. ລຸ້ນໄປນຳກັນທຸກຄົນ ວ່າຊິບໍ່ເວົ້າຫຍັງຫຼາຍ. ຄືກະເທັມໄວ້ວ່ານະ ຖ້າມີຫຍັງອະ. ນີ້ທຸກຄົນ ນີ້ຄືຮອຍໝູປ່າເດີທຸກຄົນເດີ. ເທົ້າຂອງມັນນີ້ເຫັນບໍ່? ບັກຫຼາຍໆນີ້ ນີ້ເນາະ ນີ້ ລຸ້ນໄປນຳກັນ. ແຕ່ວ່າໂຕນີ້ນີ້ ຖາມອາວ ອາວບອກວ່າໜ້າຈະປະມານ 6-7 ວັນແລ້ວ ທີ່ມັນເດີນຜ່ານ. ອາຍາ ເຮິງອາ ລົດຈົວ ໂອ້. ນີ້ເນາະ ຫຼັງທີໜຶ່ງ ປະມານນີ້ແຫຼະທຸກຄົນ. ຖືກະ ຖືວ່າ ມາຊະ ໂອ້ ມັນເປັນເຫຼັກ ເປັນເຫຼັກເສັ້ນແຫຼະທຸກຄົນ ເປັນເຫຼັກລວດໂຕ. ເວລາມັນໄປຢຽບ ອາຍຸເລື່ອງ ອາຍຸເລື່ອງ ໄປ ອາ ໄປນີ້ ໄປລະ. ນີ້ລ້ອມຮົ້ວປະມານນີ້ທຸກຄົນ. ທຳລອບປາງອະ. ຄືບໍ່ຍິນເດີ ນີ້ປະມານນີ້ທຸກຄົນ ເຫັນບໍ່? ລານເລີຍເນາະ. ເວລາມັນປະມານນີ້ ອະທິບາຍສາທິດເນາະ. ເວລາມັນ ໝູປ່າ ຫຼືວ່າສັດອື່ນເນາະ ເດີນຜ່ານມາ ມັນມາຢຽບນີ້ ເພາະວ່າເຂົາເຮັດຂົມເລິກໆໄວ້ແບບນີ້. ເສຍເບິ່ງກ່ອນ ມີຫຼັງທຳອິດເນາະ. ເອົາປືນປະ ແປັບໜຶ່ງເນາະ. ນີ້ເນາະ ເວລາມີອັນໝູປ່າ ມີໂຕ ມີຫຍັງມາເດີນຜ່ານນະ ແປັບໜຶ່ງນະ. ເວລາມີໝູປ່າມີຫຍັງເດີນຜ່ານ ຕອນນີ້ເຂົາເຮັດຂົມເລິກໆແບບນີ້ໄວ້ນີ້. ນີ້ເຫັນບໍ່? ມັນມາຢຽບ ມັນເກາະໂຕອັນນັ້ນນີ້ ໂຕນີ້ເນາະ ໂຕນີ້ມັນກໍຊິລັນ ນີ້ ເຫັນບໍ່? ກໍມັນຈະຮັດ ສ່ວນຫຼາຍກໍຈະຖືກອັນຕີນມັນແຫຼະ ນີ້ ນີ້ເນາະ ຮັດເລີຍ ເຫັນບໍ່? ນີ້ ຊິໃຫ້ເບິ່ງເວລາເຂົາວາງອີກເນາະ. ຄືມາ ຄືມາ ຄືອາດຈະເຄີຍມີເງົາ. ຄືສຳລັບໄມ້ໄຜ່ໂຕນີ້ເນາະ ເຂົາໃສ່ໄວ້ເພື່ອວ່າບໍ່ໃຫ້ເຫັນໂຕເສັ້ນອັນເຫຼັກລວດນີ້ເນາະ ກໍເລີຍເອົາໂຕນີ້ບັງ ເອົາເຂົ້າໄປໃສ່ໃນນີ້ທຸກຄົນ. ນີ້ຄືພູມປັນຍາຂອງຊາວບ້ານເຂົາ ທີ່ສືບທອດກັນມາເນາະ. ນີ້ແຫຼະວິທີຫາຢູ່ຫາກິນຂອງເຂົາ. ລືມບອກເນາະ ໝູປ່ານີ້ ສຳລັບກົດໝາຍລາວ ມັນໜ້າຈະຢູ່ໃນສັດທີ່ປະເພດທີ 3 ກໍຄື ສາມາດຊົມໃຊ້ໄດ້ ຫຼືວ່າຫາກິນໄດ້ທຸກຄົນເນາະ. ນີ້ໆ ກຳລັງວາງອີກເນາະ. ເມື່ອກີ້ນີ້ສາທິດໃຫ້ເບິ່ງນີ້ ປະມານນີ້. ເຖິງແລ້ວລະ. ນີ້ແຫຼະທຸກຄົນ ວິທີການວາງກັບດັກໝູປ່າເນາະ ນີ້. ແລ້ວກໍເອົາໃບໄມ້ປົກເນາະທຸກຄົນ ເພື່ອບໍ່ໃຫ້ມັນເຫັນນະ ເອົາໃບໄມ້ປົກ ເວລາມັນມາຢຽບມັນຈຶ່ງບໍ່ສົງໄສມັນຫຍັງ. ແລ້ວກະສຳລັບເສັ້ນເຫຼັກລວດຕົວນີ້ ເຮົາກໍຊິເອົາອັນໄມ້ໄຜ່ເນາະ ປົກອີກທີໜຶ່ງ ຄືອັນຕົວເຮົາມື້ກີ້ໃຫ້ເບິ່ງຫັ້ນນະ ຕົວນີ້ເນາະ ຕົວນີ້ ແນ່ ໃສ່ໄວ້ມັນກໍຊິບໍ່ສົງໄສທຸກຄົນ ເວລາມັນເດີນຜ່ານ ປັບເລີຍ. ນີ້ລຽບຮ້ອຍເນາະ ໄປອີກຫຼັງຕໍ່ໄປເນາະ ລຸ້ນໄປນຳກັນ. ນີ້ເຂົາກໍຊິລ້ອມຮົ້ວປະມານນີ້ທຸກຄົນ ເພື່ອໃຫ້ ຊິວ່າຈະໄດ້ວ່າ ລໍໃຫ້ໄປຈຸດທີ່ເຮົາວາງໄວ້ເນາະທຸກຄົນ. ນີ້ແຫຼະ. ໂອເຄ ໄປຕໍ່ເລີຍທຸກຄົນ. ວິທີວາງກັບດັກໝູປ່າ ຄືຖາມເອົາ ເຂົາວ່າຕ້ອງເບິ່ງວ່າເສັ້ນທີ່ມັນເດີນຜ່ານເນາະ ເສັ້ນທາງທີ່ມັນຜ່ານປົກກະຕິຂອງມັນຫັ້ນນະ ແລ້ວກໍຈະວາງບ່ອນນັ້ນ ແລ້ວກໍຈຸດອື່ນໆທີ່ກະວ່າທີ່ມັນບໍ່ຜ່ານ ເຮົາກໍລ້ອມຮົ້ວກັນໄວ້ ເພື່ອລໍໃຫ້ມັນໄປທິດອັນທີ່ເຮົາວາງໄວ້ເນາະທຸກຄົນ. ນີ້ແຫຼະ ຄືມັນຕົວຢ່າງ ບໍ່ຖືກເນາະ ຕົວນີ້ກໍນີ້ ນີ້ກໍແມ່ນ ຕົວນີ້ກໍແມ່ນເດີທຸກຄົນເດີ. ນີ້ເນາະ ຖ້າບໍ່ສັງເກດດີໆນີ້ ເຮົາຊິບໍ່ຮູ້ເລີຍວ່າມີກັບດັກເນາະ. ແລ້ວກໍມີຄວາມເຊື່ອອັນໜຶ່ງເນາະ ເວລາຄົນນະ ຄົນໄປຢຽບຖືກນີ້ ສຽງຂອງເຮົາຮ້ອງ ມັນຄ້າຍໆຄືສຽງສັດເລີຍເນາະ ສາມາດເປັນບ້າໄດ້. ຄວາມເຊື່ອຂອງເຮົາເປັນຈັ່ງຊີ້ເນາະ. ເນາະ ມັນເປັນຄວາມເຊື່ອເນາະ ເວລາຄົນບໍ່ເຫັນແລ້ວເຮົາໄປຢຽບ ບັງເອີນນະ ໄປຫຼົງເນາະ ຢຽບກັບດັກຈັ່ງນີ້ນີ້ ເຮົາຕົກໃຈແລ້ວກໍຊິກາຍເປັນບ້າເຂົາວ່າ. ຕ້ອງລະມັດລະວັງໜ້ອຍໜຶ່ງເວລາເດີນປ່າ. ໂອ້ ນີ້ ຕົວສອງສາມວັນກ່ອນເນາະ ມັນຖືກຕົວນີ້ ມັນຖືກຢູ່ນີ້ເນາະ. ນີ້ເຂົາວາງໄວ້ນີ້ ຊິອະທິບາຍ ເຫັນບໍ່? ຈົນກ້ຽງເລີຍ. ນີ້ ມັນຖືກແລ້ວກໍເຂົາວາງໄວ້ຢູ່ຈຸດນີ້ນະ ແລ້ວກໍມັນເນາະ ໄມ້ຕົວນີ້ ໄມ້ທີ່ເຂົາຝັງໄວ້ໃນດິນເນາະ ມັນຫຼຸດແລ້ວກໍມັນຂຶ້ນໄປນອນຢູ່ພຸ້ນທຸກຄົນ ຂຶ້ນໄປນອນຢູ່ພຸ້ນເນາະ ປະມານ 3-4 ວັນກ່ອນ. ໂອ້ ເຫັນບໍ່? ຄືກັບມາຕົງວ່າຢູ່ວ່າ ຄືຫຍັງ? ນີ້ ໂອ້ ນີ້ແມ່ນໝົດເນາະ ມັນພະຍາຍາມດີ້ນໃຫ້ມັນຫຼຸດນະ ເຫັນບໍ່ ຮອຍຂອງມັນ. ໂອເຄ ໄປຕໍ່ ໄປຕໍ່ທຸກຄົນ. ເຂົາວາງໄວ້ສອງຈຸດເນາະ ຫຼັງຈາກທີ່ເຮົາເບິ່ງຈຸດນີ້ແລ້ວ ແລ້ວກໍເຮົາກໍຊິໄປເບິ່ງອີກຈຸດໜຶ່ງ ຫ່າງກັນເປັນປະມານ 2 ກິໂລ. ແລະນີ້ຄືຫຼັງສຸດທ້າຍທີ່ເຮົາມາໃນເຂດນີ້ເນາະ ສະແດງວ່າບໍ່ຖືກຈັກໂຕ ເຮົາຊິໄປອີກຈຸດໜຶ່ງ. ນີ້ ຈຸດເດີມ ຈຸດເດີມ. ເຄີຍມີໝູປ່າຜ່ານ ແຕ່ວ່າມັນອ້ອມໄປຈຸດໜຶ່ງວ່ານີ້ ໄປອອກອີກຈຸດໜຶ່ງເນາະ. ນີ້ແຫຼະທຸກຄົນ ອັນນີ້ຄືກັບດັກເດີ ບໍ່ຮູ້ນີ້ ຢຽບນີ້ສຸດຍອດແລ້ວແຫຼະ. ນີ້ເຫັນບໍ່ ເຫັນເຫຼັກລວດຢູ່ໃນນີ້ເນາະ. ນີ້ຄືກັບດັກໝູປ່າ ເວລາຜູ້ໃດເຜີຢຽບເຂົ້າໄປກໍມັນກໍລັນເນາະ ດຶງຂຶ້ນແລ້ວແຫຼະ. ນີ້ ແລະຕອນນີ້ເນາະ ເຮົາຈະເດີນໄປອີກຈຸດໜຶ່ງ ແລ້ວກໍຂຶ້ນລຳນ້ຳຫ້ວຍກັນທຸກຄົນ. ເມື່ອຍ ບັນຍາກາດໜາວໆ ຊ່ວງນີ້ຢູ່ພີ້ເນາະ ຢູ່ດອຍພີ້ນີ້ ເລີ່ມໜາວແລ້ວເດີທຸກຄົນເດີ. ຕອນຄືນກໍປະມານ12 ອົງສາ 11 ອົງສາແບບນີ້ເນາະ ປະມານໜາວ ຄ່ອນຂ້າງໜາວເລີຍແຫຼະ. ໂອ້ ບັນຍາກາດໂຄດໄດ້ທຸກຄົນ. ຖ້າແບບພະທຸດົງບໍ ຫຼືວ່າຈຸຈຳພວກອັນຄົນທີ່ເຂົາຖືສະມາທິເນາະ ເໝາະສຸດເລີຍ ການມາເດີນປ່າເນາະ ຄົ້ນຫາຕົວຕົນເນາະ ສຸດຍອດ ງຽບສະຫງົບ. ນີ້ເນາະ ຟັງສຽງລົມ ສຽງທຳມະຊາດເນາະ ຮູ້ສຶກວ່າອ້າງວ້າງເນາະ ຕາມກົດເກນທຳມະຊາດຂອງມັນ. ແຕ່ໃນເວລາດຽວກັນເນາະ ມະນຸດຂອງເຮົາກໍບໍ່ສາມາດປາສະຈາກໄດ້ທີ່ເຮົາຈະເພິ່ງພາທຳມະຊາດເນາະ. ເພາະສະນັ້ນ ມະນຸດກັບທຳມະຊາດກໍເປັນສິ່ງທີ່ຕັດຂາດກັນບໍ່ໄດ້ເນາະ. ຖ້າເມື່ອໃດທີ່ທຳມະຊາດໝົດໄປຈາກໂລກນີ້ເນາະ ມະນຸດຂອງເຮົາກໍບໍ່ສາມາດຢູ່ໄດ້. ແລະນີ້ຄືເນາະ ຕ້ອງຫາແບບໃດ ຕ້ອງແບບຮັກສາໄປພ້ອມເນາະ ເລື່ອງທຳມະຊາດເນາະ ຄຽງຄູ່ກັນໄປເນາະ ບໍ່ຕ້ອງແບບທຳລາຍໄປໝົດເນາະ. ນີ້ຄືເລື່ອງລາວຈາກປ່າເນາະ ມີຫຼາຍໆສິ່ງທີ່ເຮົາຍັງບໍ່ທັນຮູ້ ບໍ່ທັນໄດ້ເຫັນເນາະ ລໍໃຫ້ມະນຸດເຮົາມາຄົ້ນພົບທຸກຄົນ. ນີ້ແຫຼະ ແລະໃນທີ່ສຸດເນາະ ເຮົາກໍມາເຖິງຫຼັງທຳອິດສຳລັບຈຸດນີ້ເນາະ. ນີ້ເຫັນບໍ່? ອັນນີ້ແຫຼະ ອັນນີ້ຄືເວລາມັນຫຼຸດອອກມາເນາະ ເວລາມັນລັນເນາະ ມັນກໍຈະດຶງຂຶ້ນຫັ້ນນະ. ນີ້ຫຼັງໜຶ່ງ ແລ້ວກະອີກຫຼັງໜຶ່ງ ນີ້ພີ້ ຝັ່ງນີ້ເນາະ ຕົວນີ້ ນີ້ເຫັນບໍ່? ນີ້ແຫຼະເນາະ ນີ້. ໂອ້ ນີ້ຄືໝູປ່ານອນເດີທຸກຄົນເດີ ແຕ່ວ່າມັນດົນແລ້ວແຫຼະ. ນີ້ເຫັນບໍ່? ນີ້ຄືຮອຍໝູປ່ານອນ ໜ້າຈະປະມານ2 ອາທິດທີ່ແລ້ວ. ນີ້ຄືຮອຍໝູປ່າທີ່ນອນເນາະ. ແລະນີ້ກໍອີກຫຼັງໜຶ່ງນະ ນີ້ທຸກຄົນ ເຫັນບໍ່? ນີ້ເຫຼັກລວດເດີ ເສັ້ນເຫຼັກລວດເດີນີ້. ຖ້າເຮົາໄປເຜີຢຽບມັກເຂົ້າເນາະ ຖ້າຢຽບພີ້ນີ້ບໍ່ເຫຼືອ. ເພາະສະນັ້ນເຮົາຕ້ອງລະມັດລະວັງໃນການເດີນຜ່ານ. ນີ້ຜ່ານມາແລ້ວທຸກຄົນ. ແລະນີ້ຄືຮ່ອງຮອຍທີ່ຕົວທຳອິດທີ່ເຂົາໄດ້ເນາະ. ນີ້ແຫຼະ ເຂົາ ເມື່ອກ່ອນເນາະ ປະມານ2 ເດືອນທີ່ແລ້ວເນາະ ມັນຖືກຢູ່ພຸ້ນ ແລ້ວກໍກິ້ງລົງມານີ້ ແລ້ວກໍມາຜ່າທ້ອງຢູ່ນີ້. ເຂົາ ເອົາບລັອກນີ້ເນາະ ຜ່າ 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 ແລ້ວກໍເອົາກັບໄປບ້ານ. ນີ້ ໄດ້ໝູປ່າຕົວໜຶ່ງກົ້ມເປັນເດືອດແລ້ວ. ເຮົາຕ້ອງອາໄສທຳມະຊາດເນາະ. ໝູປ່ານີ້ ຄືຊິອະທິບາຍແບບນີ້ເນາະ. ໂອ້ຍ ເຫັດ. ໝູປ່ານີ້ມັນອອກລູກເທື່ອໜຶ່ງນີ້ບໍ່ຕ່ຳກວ່າຫ້າຕົວນະ. ແລ້ວກໍຄືເຂົາວາງກັບດັກຍ້ອນຫຍັງເນາະ ເຂົາວາງກັບດັກ ດັກເພື່ອບໍ່ໃຫ້ໄປທຳລາຍອັນນັ້ນເນາະ ໄຮ່ແມ່ນຫຍັງ ເຫຼືອເຄື່ອງຝັງຂອງປູກຂອງຊາວບ້ານນະ ເຂົາເລີຍມາດັກອັນນີ້ໄວ້. ນີ້ຄືພູມປັນຍາຂອງຊາວບ້ານເນາະ. ຖ້າປ່ອຍໃຫ້ມັນໄປທຳລາຍໝົດນີ້ ບໍ່ມີແນວຊິກິນເນາະ ເພາະວ່າໄຮ່ຢູ່ພຸ້ນເນາະ. ຖ້າລະ ໂຮແລຕາ ງາຢູ່ໂທມາຕະເດ ເອົາບອກວ່າມັນຄ່ອນຂ້າງເປັນດອຍເນາະ. ຖ້າເມື່ອຍກໍບໍ່ຕ້ອງຂຶ້ນມາພັກຜ່ອນຢູ່ນີ້ເນາະ. ຖ້າດຽວມັນຖືກແລ້ວຊິບອກ ຊິເອີ້ນເນາະ. ເພາະສະນັ້ນເຮົາກໍຊິຖ້າຢູ່ນີ້ເນາະ. ນີ້ ຢ່າງທີ່ບອກໄປເນາະ ໝູປ່ານີ້ມັນອອກແບບລູກຫຼາຍໆໂຕ ແລ້ວກໍຄ່ອນຂ້າງຫຼາຍນະ ໝູປ່າ. ຖ້າເຮົາບໍ່ສະກັດແບບນີ້ເນາະ ເຮົາຊິບໍ່ໄດ້ກິນເຂົ້າກິນນ້ຳ ມັນຊິໄປທຳລາຍໝົດ. ມາປຽງອາລາ ໜອງອາ ທີ່ທາງທາງ ໂອ້ເນາະ ນີ້ເນາະ ບໍ່ຮູ້ວ່າໂຕນີ້ມັນຫຼຸດມາໄດ້ຈັ່ງໃດເນາະ. ໂຕນີ້ໂຕໃໝ່ເດີທຸກຄົນເດີນີ້ ປະມານ 2 ວັນກ່ອນເນາະ. ນີ້ເນາະ ເບຍແຕ່ງເອົາມືຜ່າ ນີ້ເນາະ ສອງໂຕ ສອງໂຕນີ້. ໂອ້ ມັນຫຼຸດ ມັນຫຼຸດອອກມາໄດ້ຈັ່ງໃດ? ໂອເຄ ສະຫຼຸບທຸກຄົນຄືມັນບໍ່ຖືກຈັກໂຕເນາະ ແຕ່ວ່າບໍ່ເປັນຫຍັງເນາະ ເຮົາມີອັນຂອງເພື່ອນເນາະ ທີ່ຖ່າຍມາໃຫ້ເບິ່ງເນາະ ມີຢູ່ເນາະ ຊ່ອງເບົາຫຍັບອາເວີດເນາະ ຈາກລາວໃຕ້ແຂວງເຊກອງເນາະ. ເພິ່ນກໍເຄີຍໄປໃສ່ກັບດັກຈາກນີ້ແຫຼະ ແລ້ວກໍເຂົາຖ່າຍໄວ້ເນາະ ໃຫ້ທຸກຄົນໄປເບິ່ງກັນ. ແລ້ວກໍຢ່າລືມ ຜູ້ໃດເປັນ FC ອາຄານ້ອຍເນາະ ຢ່າລືມເຂົ້າໄປກົດຕິດຕາມຊ່ອງເຂົາໄດ້ຄືກັນ ເພາະວ່າເຂົາກໍເຮັດຊ່ອງຢູທູບຄືກັນເນາະ ຊ່ອງຫຍັບອາເວີດເນາະ. ເຂົາມີໝູປ່າທີ່ເພື່ອນໄດ້ຈາກລາວໃຕ້ແຂວງເຊກອງມາໃຫ້ເບິ່ງກັນເນາະ. ບໍ່ເປັນຫຍັງເນາະ ທົດແທນຕາມໄປ ໄປເລີຍ. ຮຽບຮ້ອຍ ເອົາໃບໄມ້ປົກບໍ່ໃຫ້ມັນເຫັນ. ເຮົາກໍມາທົດແທນເນາະ ບໍ່ເປັນຫຍັງເນາະ. ເຖິງວ່າຄັ້ງນີ້ມັນຊິບໍ່ໄດ້ເນາະ ແຕ່ວ່າເຮົາຊິບໍ່ລະພະຍາຍາມເນາະ ເຮົາຊິມາອີກຄັ້ງໜຶ່ງ ຫຼືວ່າຫຼາຍໆຄັ້ງເນາະ ຈົນກວ່າຊິໄດ້ເນາະທຸກຄົນ. ແລ້ວລໍລຸ້ນເບິ່ງໄປນຳກັນທຸກຄົນເດີ. ແລ້ວກໍຂອບໃຈຫຍັບອາເວີດເນາະ ທີ່ມີຄລິບອັນໜຶ່ງໃຫ້ທ່ານຜູ້ຊົມໄດ້ເບິ່ງກັນທຸກຄົນ. ໂອເຄ ຊິປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍທຸກຄົນ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນ ແລ້ວກໍລໍລຸ້ນໄປນຳກັນວ່າຕ້ອງມີມື້ໜຶ່ງເນາະ ຊິມີໝູປ່າມາຖືກຢູ່ນີ້ ແລ້ວກໍຊິຖ່າຍໃຫ້ FC ທຸກຄົນໄດ້ເບິ່ງກັນ. ໂອເຄ ສະບາຍດີ.